ທາດດຳ, ໜຶ່ງໃນບູຮານສະຖານທີ່ເກົ່າແກ່ ແລະ ຕັ້ງສະຫງ່າທີ່ທ້າທາຍການເວລາຫຼາຍກວ່າ 500 ປີ, ເຊິ່ງຕັ້ງຢູ່ກາງຕົວເມືອງຂອງນະຄອນຫຼວງວຽງຈັນ, ເປັນສະຖາປັດຕະຍະກຳທີ່ສຳຄັນທາງປະຫວັດສາດ ແລະ ວັດທະນະທຳ. ນີ້ຄືສິລະປະຈາກອານາຈັກລ້ານຊ້າງທີ່ສົ່ງຕໍ່ຜ່ານການເວລາ, ຜ່ານຍຸກ, ຜ່ານສະໄໝສູ່ສາຍຕາຂອງຊາວລາວ ແລະ ຕ່າງປະເທດ, ດັ່ງທີ່ເຮົາເຫັນຄືໃນປັດຈຸບັນ. ເຖິງແມ່ນວ່າທາດດຳຈະຜ່ານເຫດການສຳຄັນຂອງບ້ານເມືອງມາຫຼາຍຍຸກຫຼາຍສະໄໝກໍຕາມ, ແຕ່ພະທາດແຫ່ງນີ້ກໍບໍ່ເຄີຍຖືກຈົດບັນທຶກເຂົ້າໃນໜັງສື ຫຼື ເອກະສານໃດໆຢ່າງເປັນທາງການມາກ່ອນ. ບາງຕຳນານ, ບາງເລື່ອງເລົ່າກໍບອກວ່າ ຜິວພັນພາຍນອກຂອງທາດດຳບໍ່ແມ່ນພຽງແຕ່ຮອຍເປື້ອນຂອງດິນຈີ່ ຫຼື ໄຄທີ່ມາເກາະເທົ່ານັ້ນ. ເມື່ອໃດກໍຕາມທີ່ແສງແດດລັບຂອບຟ້າ ແລະ ຄວາມມືດເຂົ້າມາປົກຄຸມ, ພະທາດແຫ່ງນີ້ຈະມີການເປັ່ງປະກາຍພະລັງງານອັນລຶກລັບ, ເຊິ່ງຜູ້ມີຕາທິບເທົ່ານັ້ນທີ່ຈະເບິ່ງເຫັນ. ເປັນແສງອໍຣາສີທອງອ່ອນໆທີ່ໄຫຼວຽນປົກຄຸມພະທາດແຫ່ງນີ້ໄວ້, ເປັນຄືກັບຕາຂ່າຍທີ່ມະນຸດປຸຖຸຊົນທົ່ວໄປບໍ່ສາມາດເບິ່ງເຫັນດ້ວຍຕາເປົ່າໄດ້. ເຊິ່ງເຊື່ອກັນວ່າພະທາດແຫ່ງນີ້ຖືກສ້າງພ້ອມໆກັບພະທາດຫຼວງວຽງຈັນໃນສະຕະວັດທີ 16, ແຕ່ຕາມການບອກເລົ່າ, ທາດແຫ່ງນີ້ແມ່ນຖືກສ້າງຂຶ້ນກ່ອນທີ່ຈະມີພະທາດຫຼວງວຽງຈັນ, ມີອາຍຸນັບເປັນພັນປີ. ໃນເມື່ອກ່ອນ, ບໍລິເວນເຂດອ້ອມຂ້າງຂອງທາດດຳແມ່ນເປັນທີ່ຢູ່ອາໄສຂອງລາດສະດອນລ້ານຊ້າງ, ດັ່ງນັ້ນຈຶ່ງມີການສ້າງພະທາດແຫ່ງນີ້ຂຶ້ນ ເພື່ອເປັນສູນລວມຂອງຜູ້ຄົນ ແລະ ກາຍເປັນສັນຍະລັກຂອງບ້ານເມືອງ, ເພື່ອສະແດງເຖິງແຮງສັດທາ ແລະ ສ້າງບຸນກຸສົນ, ພ້ອມກັບເປັນສະຖານທີ່ສັກກາລະບູຊາ ແລະ ລະນຶກລຶກເຖິງພະພຸດທະເຈົ້າ ແລະ ບໍ່ໄດ້ຊື່ວ່າທາດດຳມາຕັ້ງແຕ່ແລກ, ເຊິ່ງທາດແຫ່ງນີ້ເຄີຍມີຊື່ວ່າພະທາດພຸດທະບູຊາ ແລະ ສີຂອງໂຕທາດແມ່ນເປັນສີຂາວຕາມການໂບກປູນໃນສະໄໝກ່ອນ. ເມື່ອເວລາຜ່ານໄປຫຼາຍຮ້ອຍປີ, ສີຂອງໂຕທາດໄດ້ປ່ຽນຈາກສີຂາວກາຍມາເປັນສີດຳ, ປະກອບກັບຊື່ກໍຖືກຫຼົງລືມໄປເລື້ອຍໆ, ເລີຍມີການເອີ້ນຊື່ຕາມສີຂອງໂຕທາດວ່າທາດດຳ. ແຕ່ບາງເລື່ອງເລົ່າກໍບອກວ່າພະທາດແຫ່ງນີ້ເຄີຍມີຊື່ວ່າທາດຄຳ, ເນື່ອງຈາກວ່າເວລາສ້າງໄດ້ເອົາຄຳໂອບໃສ່ໂຕຂອງພະທາດ. ເວລາຕໍ່ມາເມື່ອສະຫຍາມເຂົ້າມາຮຸກຮານ ໄດ້ຂູດເອົາຄຳຈາກໂຕທາດໄປຈົນໝົດ ແລະ ປ່ອຍໄວ້ແບບນັ້ນ, ຜ່ານແດດຜ່ານຝົນ ເຮັດໃຫ້ສີຂອງໂຕທາດກາຍເປັນສີດຳ, ເລີຍຖືກເອີ້ນວ່າທາດດຳ. ຈົນມາເຖິງປັດຈຸບັນ, ເຖິງແມ່ນວ່າສອງເລື່ອງເລົ່າຈະມີຄວາມແຕກຕ່າງກັນພໍສົມຄວນ, ແຕ່ທ້າຍທີ່ສຸດແລ້ວ ພະທາດແຫ່ງນີ້ກໍຖືກເອີ້ນຕາມສີຂອງໂຕທາດ ຄືທາດດຳ ແລະ ກໍບໍ່ມີຂໍ້ມູນທີ່ແນ່ນອນວ່າຊື່ນີ້ຖືກເອີ້ນມາແຕ່ປີໃດ ສະໄໝໃດ, ແຕ່ຊາວເມືອງວຽງຈັນກໍຈຳພາບພະທາດແຫ່ງນີ້ເປັນທາດດຳ ແລະ ເອີ້ນກັນມາຈົນເຖິງປັດຈຸບັນ. ທາດດຳທີ່ເຮົາເຫັນໃນປັດຈຸບັນແມ່ນຖືກບູລະນະໃໝ່ຫຼາຍຄັ້ງ, ແມ້ກະທັ່ງທາດນ້ອຍທັງສອງທີ່ຕັ້ງຢູ່ໜ້າທາດດຳ ກໍເຄີຍມີການບູລະນະຫຼາຍຄັ້ງ, ແຕ່ກໍບໍ່ສາມາດຄົງຄວາມດັ້ງເດີມຂອງພະທາດແຫ່ງນີ້ໄດ້, ເລີຍຖືກປ່ອຍໃຫ້ເປັນໄປຕາມການເວລາ ຈົນກາຍມາເປັນພາບທີ່ເຫັນໃນປັດຈຸບັນ. ບ່ອນທີ່ຂ້ອຍຢືນຢູ່ນີ້ ແລະ ຍ່າງຢູ່ນີ້ ບໍ່ແມ່ນຖານຂອງທາດດຳແທ້ໆ. ຖານຂອງທາດດຳແທ້ໆແມ່ນເລິກລົງໄປອີກ 1 ແມັດ, ເນື່ອງຈາກວ່າມີການປັບປຸງຖະໜົນຫົນທາງ ແລະ ໄດ້ຖົມທາງຂຶ້ນສູງກວ່າລະດັບຖານຂອງທາດດຳ. ເມື່ອເວລາຝົນຕົກ ເຮັດໃຫ້ນ້ຳໄຫຼໄປຂັງຢູ່ບໍລິເວນຖານ ຫຼືວ່າຕີນຂອງທາດດຳ. ດັ່ງນັ້ນເລີຍມີການຖົມຖານຂອງທາດດຳຂຶ້ນອີກ 1 ແມັດ ເພື່ອໃຫ້ລະດັບທຽບເທົ່າກັບຖະໜົນຫົນທາງ ແລະ ເພື່ອບໍ່ໃຫ້ນ້ຳເຂົ້າມາຂັງບໍລິເວນຂອງທາດດຳ. ສຳລັບພາກສ່ວນທີ່ເຂົ້າມາມີສ່ວນຮ່ວມໃນການບູລະນະທາດດຳກໍມີຫຼາກຫຼາຍພາກສ່ວນ, ບໍ່ວ່າຈະເປັນໄຟຟ້ານະຄອນຫຼວງ, ທຸລະກິດທີ່ຢູ່ອ້ອມຂ້າງໂຕຂອງທາດດຳນີ້ກໍເຂົ້າມາຊ່ວຍກັນຄົນລະໄມ້ຄົນລະມື. ທັງສີ່ດ້ານຂອງໂຕທາດແມ່ນໄດ້ເອົາໂຕະມາໃສ່ເພື່ອຮອງບັນດາດອກໄມ້ໝາກເບັງທີ່ຜູ້ຄົນນຳມາກາບໄຫວ້ ແລະ ບໍລິເວນອ້ອມຂ້າງຂອງໂຕທາດເອງກໍມີການຈັດເປັນຄ້າຍໆສວນນ້ອຍໆ ແລ້ວກະມີຕັ່ງໄວ້ໃຫ້ນັ່ງສຳລັບຜູ້ຄົນທີ່ທ່ຽວໄປທ່ຽວມາເພື່ອພັກຜ່ອນຢ່ອນອາລົມ. ເຖິງແມ່ນວ່າທາດດຳຈະບໍ່ເຄີຍຖືກບັນທຶກໃນເອກະສານໃດໆຢ່າງເປັນທາງການມາກ່ອນກໍຕາມ, ແຕ່ທາດແຫ່ງນີ້ກໍບໍ່ເຄີຍຖືກຫຼົງລືມໄປຈາກຊາວນະຄອນຫຼວງເລີຍ. ກົງກັນຂ້າມ, ບໍ່ວ່າບຸກຄົນໃດກໍຕາມທີ່ມາຈາກເໜືອ ຫຼື ມາຈາກໃຕ້, ຖ້າຫາກວ່າໄດ້ມາຢູ່ວຽງຈັນເປັນໄລຍະເວລາດົນ, ກໍຈະຮູ້ຈັກທາດດຳໂດຍປະລິຍາຍຈາກປາກສູ່ປາກຂອງຄົນອ້ອມຂ້າງຢ່າງແນ່ນອນ, ເລີຍເຮັດໃຫ້ທາດດຳຖືກບູລະນະ ແລະ ຮັກສາເລື້ອຍມາຈົນເຖິງປັດຈຸບັນ.